ຂອບໃຈທຸກຄົນທີ່ເຂົ້າມາຮ່ວມຄອມເມັນຫຼິ້ນເກມນຳ. ຕາມຄຳສັນຍາ, ມື້ນີ້ວັນທີ 15 ເຮົາຈະມາກວດເບິ່ງຄອມເມັນທີ່ຄອມເມັນໃນຄລິບທີ່ຂ້ອຍເຮັດລົງໄປ ວ່າຈະແຈກບັດເຂົ້າຮ່ວມງານບລັອກເຊນ 2025 ທີ່ຈະຈັດຂຶ້ນໃນວັນທີ 21 ຫາວັນທີ 22 ນີ້. ເຮົາໄປກວດເບິ່ງວ່າຄອມເມັນໃດທີ່ມີຄົນກົດໃຈຫຼາຍທີ່ສຸດ, ເຮົາຈະແຈກໃຫ້ຄອມເມັນນັ້ນບັດເຂົ້າຮ່ວມງານບລັອກເຊນ 2025 ມູນຄ່າ 299,000 ກີບ ວ່າໃຜຈະໄດ້. ດຽວເຮົາໄປກວດເບິ່ງຄອມເມັນນຳກັນ. ຂ້ອຍມີຕິກຕັອກສອງຊ່ອງ, ດຽວມາກວດເບິ່ງຊ່ອງທີໜຶ່ງ, ຄລິບນີ້ເລີຍ, ຄລິບບລັອກເຊນ. ສະບາຍດີໄວລຸ້ນ. ໄປເບິ່ງຄອມເມັນ ມີຢູ່ທັງໝົດສີ່ຄອມເມັນ, ຄອມເມັນນີ້ຫຼາຍກວ່າໝູ່ ຫົກໃຈ. ດຽວໄປເບິ່ງຕິກຕັອກຊ່ອງທີສອງ, ຕິກຕັອກນີ້ແມ່ນຫົກໃຈເນາະ, ສີ່ຄອມເມັນ. ດຽວໄປເບິ່ງຕິກຕັອກຊ່ອງທີສອງວ່າຊິມີຈັກຄອມເມັນ. ເຂົ້າຄລິບເກົ່າ. ສະບາຍດີໄວລຸ້ນ. ມາກວດເບິ່ງ ໂຕນີ້ມີຢູ່ 14 ຄອມເມັນ, ຄອມເມັນແລກກໍມີຢູ່ 30 ໃຈ, ຄອມເມັນຂອງແສງສີທອງ 30, ຄອມເມັນອື່ນເດ, ຄອມເມັນນີ້ຂອງຄາຣອດແມ່ນມີແຕ່ 16. ໂອເຄ ໜ້າຈະເປັນແສງສີທອງທີ່ໄດ້ຮັບລາງວັນ. ເຮົາມາກວດເບິ່ງໂປຣໄຟລ໌ລາວ. ໂອ້ ດີ, ລາວກົດຕິດຕາມມາພ້ອມ, ດຽວຊິກົດກັບລາວ. ຂໍສະແດງຄວາມຍິນດີກັບແສງສີທອງທີ່ໄດ້ຮັບບັດເຂົ້າງານບລັອກເຊນ 2025 ຟຣີ ແລະກໍຂອບໃຈເບິດທຸກຄົນທີ່ເຂົ້າມາຮ່ວມຫຼິ້ນເກມນຳ. ສຳລັບໃຜທີ່ສົນໃຈຢາກເຂົ້າຮ່ວມງານບລັອກເຊນ 2025 ແຕ່ຍັງບໍ່ທັນມີບັດ ກໍສາມາດໄປກົດຊື້ບັດໄດ້ທີ່ event.la ຫຼືວ່າພິມເຂົ້າໄປເຟສບຸກວ່າ BitKick ກໍໄດ້. ໂອເຄ ໃຜທີ່ຊື້ບັດແລ້ວ ເຈີກັນໃນງານ.